ໃຫ້ສະຫະພາບເພິ່ນຈັດແຈງໃຫ້ສາກ່ອນເນາະ ໃນທ່າຢືນ ເພື່ອຈະໄດ້ບັນທຶກພາບໄວ້ໃຫ້ລຸ້ນສືບທອດ ໄດ້ເບິ່ງໄດ້ເຫັນຍາມພໍ່ຍາມແມ່ແຕ່ງງານ ໃຫ້ເພິ່ນຈັດແຈງໃຫ້ສາກ່ອນເນາະ. ນະ ໂອກາດນີ້ ເຈົ້າບ່າວເຈົ້າສາວ ພ້ອມດ້ວຍເຈົ້າພໍ່ລູກຕາທັງສອງ ທັງສອງຝ່າຍ ກໍຖືວ່າກ້າວເຂົ້າສູ່ເວທີເປັນທີ່ຮຽບຮ້ອຍ ກໍເພື່ອໃຫ້ງານວິວາ ງານມະຫາມົງຄຸນໃນມື້ນີ້ ລາບລື່ນໄປດ້ວຍດີ. ພ້ອມນີ້ຂໍຮຽນເຊີນທ່ານ ບຸນປອນ ບຸດຕະນາວົງ ຂຶ້ນໃຫ້ຄຳໂອວາດແກ່ຄູ່ບ່າວສາວໃນມື້ນີ້ ຂໍຮຽນເຊີນ. ກ່ອນອື່ນຂໍຮຽນບັນດາທ່ານຍິງທ່ານຊາຍ ທ່ານສຸພາບບຸລຸດ ສຸພາບສະຕີທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າຕາງໜ້າໃຫ້ພໍ່ແມ່ ເຖົ້າແກ່ລຸງຕາ ແລະ ຍາດຕິພີ່ນ້ອງທັງສອງກ້າງສອງຝ່າຍ ຖືໂອກາດນີ້ ຂໍສະແດງຄວາມຂອບອົກຂອບໃຈ ແລະ ກະຮູ້ບຸນຄຸນຕໍ່ບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄຸນຄ່າ ມາຮ່ວມໃຫ້ກຽດ ໃຫ້ຄວາມອົບອຸ່ນ ແລະ ໃຫ້ເປັນການສັກຂີພະຍານແກ່ການສ້າງຄອບຄົວໃໝ່ ລະຫວ່າງທ້າວ ສີກຸລາ ແລະ ນາງຕາດຳ ຊຶ່ງເປັນລູກເປັນຫຼານຂອງພວກຂ້າພະເຈົ້າເອງ. ຄວາມຈິງແລ້ວ ທັງສອງຄົນເຂົາເຈົ້າໄດ້ມີການພົວພັນມັກຮັກກັນມາເປັນເວລາດົນນານພໍສົມຄວນ ແລະ ໃນທີ່ສຸດກໍໄດ້ຕັດສິນໃຈສ້າງຄອບຄົວເປັນຜົວເປັນເມຍທີ່ຖືກຕ້ອງຕາມລະບຽບກົດໝາຍທຸກປະການ. ດັ່ງນັ້ນ ເພື່ອເປັນການຂອບອົກຂອບໃຈຕໍ່ບັນດາທ່ານຍາດພີ່ນ້ອງ ແລະ ເພື່ອນມິດທັງຫຼາຍ, ຄ່ຳຄືນມື້ນີ້ຈຶ່ງໄດ້ຈັດພາເຂົ້າ ຖືວ່າເປັນງານລ້ຽງສັງສັນ ເພື່ອເປັນສັກຂີພະຍານໃນການສ້າງຄອບຄົວໃໝ່ຂອງລູກຫຼານເຂົາເຈົ້າທັງສອງ. ຖືໂອກາດນີ້ ຂ້າພະເຈົ້າອີກເທື່ອໜຶ່ງ ຕາງໜ້າໃຫ້ພໍ່ແມ່ ເຖົ້າແກ່ລຸງຕາ ແລະ ຍາດພີ່ນ້ອງ ຂໍອວຍໄຊໃຫ້ພອນແກ່ຜູ້ສ້າງຄອບຄົວໃໝ່ ຂໍໃຫ້ມີຄວາມສຸກ ມີຄວາມຈະເລີນ ພ້ອມກັນສ້າງສາພັດທະນາຄອບຄົວໃຫ້ມີຄວາມມັ່ງຄັ່ງຮຸ່ງເຮືອງຕະຫຼອດໄປ ແລະ ພ້ອມກັນປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້ມີຜົນສຳເລັດ. ແລະ ອີກບໍ່ດົນເທົ່າໃດຈະມານີ້ ກໍເປັນການສົ່ງທ້າຍປີເກົ່າ 2025 ແລະ ຈະໄດ້ຕ້ອນຮັບປີໃໝ່ 2026. ດັ່ງນັ້ນ ຂໍອວຍໄຊໃຫ້ພອນແກ່ບັນດາທ່ານທຸກໆທ່ານທີ່ມາຮ່ວມໃນ ນະ ທີ່ນີ້ ຈົ່ງມີສຸຂະພາບເຂັ້ມແຂງ, ພະລານາໄມສົມບູນ, ປາດຖະໜາສິ່ງໃດກໍໃຫ້ໄດ້ສົມກັບຄວາມມຸ່ງມາດປາດຖະໜາຂອງແຕ່ລະທ່ານ. ຕໍ່ໄປນີ້ ຂ້າພະເຈົ້າຂໍເຊີນຊວນບັນດາທ່ານທັງຫຼາຍ ຍົກຈອກດື່ມ ເພື່ອອວຍໄຊໃຫ້ພອນແກ່ຄູ່ສົມລົດໃໝ່ ແລະ ເພື່ອສຸຂະພາບຂອງທຸກໆທ່ານເບິດທຸກຄົນເນາະ. ຂໍເຊີນ ແລະ ຂໍເຊີນບັນດາທ່ານທັງຫຼາຍ ຈົ່ງພ້ອມກັນຮັບປະທານອາຫານ ແລະ ຮ່ວມມ່ວນຊື່ນຕາມສົມມາພາຄວນ ເພື່ອອົບອຸ່ນແກ່ຜູ້ສ້າງຄອບຄົວໃໝ່ເນາະ. ຂໍຂອບໃຈຫຼາຍໆ. ຂໍຂອບໃຈນຳທ່ານບຸນປອນ ພຸດທະນະວົງ ຂຶ້ນມາໃຫ້ຄຳໂອວາດແກ່ຄູ່ບ່າວສາວໃນມື້ນີ້. ທັງນີ້ ສິລະປະຂອງເຮົາກໍຂໍອວຍໄຊໃຫ້ພອນເຈົ້າບ່າວເຈົ້າສາວ ຈົ່ງເປັນຜົວແກ້ວເມຍທິບ, ຜົວຮັ່ງເມຍມີ, ຜົວເປັນຊ້າງກ້າວໜ້າ, ເມຍເປັນຊ້າງກ້າວຫຼັງ, ໃຫ້ເງິນໄຫຼນອງ, ໃຫ້ທອງໄຫຼເຂົ້າ. ມື້ນີ້ພິເສດທາງເຈົ້າພາບ ເພິ່ນກໍໄດ້ເຊີນເອົານັກຮ້ອງກິດຕິມະສັກນະ ມາຮ່ວມໃນງານວິວາ ງານມະຫາມົງຄົນໃນມື້ນີ້ ກໍຄືນັກສິລະປິນນ້ອງຊາຍບອມ ໄມທອງຄຳ ຊີຊັນ 2 ນະ. ໄດ້ມາຮ່ວມງານລ້ຽງໃນມື້ນີ້ນະ ກໍເພື່ອເປັນສິລິມົງຄົນ. ນ້ອງຊາຍບອມກໍຖືວ່າເປັນນັກສິລະປິນອີກທ່ານໜຶ່ງ ຖືວ່າມີຊື່ສຽງ ຖືວ່າ ໂອ້ຍ ຄືມາຫຼອກກັນຄັກແທ້ເນາະ. ນ້ອງຊາຍບອມກໍຖືວ່າເປັນນັກສິລະປິນອີກທ່ານໜຶ່ງ ທີ່ວ່າໄດ້ລາງວັນຊະນະເລີດຈາກໄມທອງຄຳ ຊີຊັນ 2 ໄມທອງຄຳສາມໃບ ຊີຊັນ 2 ທີ່ຈື່ບໍ່ຜິດຄືຊິແມ່ນລະເນາະ. ກໍຖືວ່າມື້ນີ້ ກໍຖືວ່າໄດ້ສະຫຼະເວລາອັນມີຄຸນຄ່າເຂົ້າມາຮ່ວມ ເພື່ອແຈມນຳກັບດ້ວຍສິລະປະຂອງພວກເຮົາ. ພ້ອມນີ້ຂໍຮຽນເຊີນທາງນ້ອງຊາຍບອມເລີຍເນາະ ຂຶ້ນມາໃຫ້ສຽງເພງອັນສິລິມົງຄົນ ໃຫ້ຄູ່ສ້າງຄອບຄົວໃໝ່ໃນມື້ນີ້. ກໍຖືວ່າມີສອງທ່ານ ນ້ອງຊາຍບອມແດ່ ແລ້ວກໍນ້ອງຊາຍຕາ ມາຈາກສິລະປະ. ຫຼັງຈາກນ້ອງຊາຍບອມແລ້ວ ກໍເຊີນນ້ອງຊາຍຕາປະກອບສ່ວນຊ່ອຍໆກັນມື້ນີ້ເນາະ. ຂໍຮຽນເຊີນເລີຍທາງສິລະປິນ ບອມໄມທອງຄຳ. ຂໍສຽງຕົບມືອັນເປັນກຽດໃຫ້ທາງສິລະປິນເຮົາເນາະ. ກໍຖືວ່າເປັນສິລະປິນອີກທ່ານໜຶ່ງທີ່ໄດ້ຮັບຜົນສຳເລັດຈາກປະເທດເພື່ອນບ້ານ ນຳເຂົ້າມາສູ່ທາງປະເທດເຮົາ ກໍຖືວ່າມີຊື່ສຽງພໍສົມຄວນ ຢູ່ໃນຢູທູບ ກໍຖືວ່າ ບອມໄມທອງຄຳ ກໍຖືວ່າເຫັນໂລດລະເນາະ.